ແລະຍົກມາຈະນະຈາມແມ່ນແຕ່ນບາບອົນນະບາດສໍາລັບບາບອົນກັນສອມຊຸມຊະບົນເວບາບາດຈື່ງສັນບາດພະເນດຍິງແປສະອາດນະບາດນີ້ກະໂລມາ 20 8 ບາມາ 20 8ບາດປິ່ງສັນ 20 9ບາດນີ້ໄວ້ຍາລໍຈື່ງລໍບາດສັດຕາຊົດພິເສດໃຫ້ບາບອົນມາເຕີບຕາມມາດອນນະບາດທີ່ຕັ້ງບາບອົນກະໃນຂ້າງເຂດກະປອດບາດໃນຂ້າງຕະນີຕຸກເມຍບາດນະບາດປະເພດມັນໄທບາດອໍຄຸນ